ກັນ ຖາມຫຼາຍຄົນຢູ່ເດ້ພີ່ນ້ອງເນາະ. ເພິ່ນຢ້ານຫຍັງຄືບໍ່ເມືອເນາະ ຊຸມເຮົາກໍມີເຂົ້າມີນ້ຳມີຫຍັງມາໃຫ້ເພິ່ນເບິດເລີຍເດ້. ພີ່ນ້ອງເອີຍ ຄົນເຄີຍໄປບໍ່? ມັນຢູ່ບໍ່ໄດ້ເນາະ ເພາະທາງເຮົານີ້ກໍມີເຂົ້າມີຫຍັງ ມີນ້ຳມີ ນີ້ ມາຄລິບນີ້ເພິ່ນກຳລັງພາກັນຂີ່ລົດບຸກປ່າບຸກດົງພີ່ນ້ອງເອີຍເນາະ ອອກຕາມຫານ້ອງເພິ່ນ ທັງບ່າວສັນຍາແດ່ ແລ້ວກໍບ່າວຫຼ້າແດ່ ແລ້ວກໍບ່າວພອນຂຶ້ນໄປນຳກັນ. ເຊົ້ານີ້ກໍພາກັນຄືຊິຕາມຫານ້ອງເພິ່ນແຫຼະພີ່ນ້ອງເນາະ. ຖ້າບໍ່ເຫັນມື້ອື່ນ ທາງບ່າວບຸນເຜີຍກັບບ່າວແສງກໍຊິຂຶ້ນໄປຕາມຫາຄືກັນລະພີ່ນ້ອງເອີຍ. ອ້າຍນະຢູ່ໃສ? ອ້າຍເບີຍນະ ໄປທາງ ບ້ານສະໜູນ. ໄປກັບ ມາບ້ານລຸງໂຈຍ ໄດ້ຫຼາຍບໍ່? ໝໍນ້ອຍນີ້ວ່າ ເພິ່ນມາບ້ານສະໜູນໄຊເນາະ ບ້ານນ້ອງສາຍຝົນນັ້ນແຫຼະ. ປັນປາກັນວ່າຈັ່ງໄປ. ອໍ ເພິ່ນວ່າເພິ່ນຊິໄປນອນໃສ? ນ້ອງເພິ່ນກຳລັງກິນເຂົ້າຢູ່. ໂດຍ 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 ເອົ້າ ພີ່ນ້ອງເອີຍ. ເອົາ ຕອນນີ້ກຳລັງຊຸນລະມຸນພີ່ນ້ອງເອີຍເນາະ ທາງນັ້ນກໍໄດ້ອອກຕາມຫານ້ອງເວີຍ. ຜູ້ນ້ອຍນີ້ວ່າອອກມາເຫັນຢູ່ທາງບ້ານສະໜູນໄຊວ່າຊັ້ນເນາະ ຈັກຊິເຫັນຢູ່ທາງໃດພີ່ນ້ອງເອີຍເນາະ. ເພິ່ນເວົ້າກັບເຈົ້າ ເພິ່ນຊິໄປໃສລະ ສະໜູນບໍ? ຄືວ່າເນາະພີ່ນ້ອງເອີຍ ໂຄກມັນກວ້າງມັນໄກ. ໂອ້ ສາວນ້ອຍເຮັດຫຍັງເດ້ນີ້ເນາະ? ເຍາະກະເດຍ. ສະບາຍດີປ້າລຸງແມ່. ສະບາຍດີປ້າລຸງ ພໍ່ແມ່ພີ່ນ້ອງສູ່ຜູ້ທຸກຄົນ. ແຕ່ງຕົວງາມແທ້ ມື້ນີ້ໄປໃສອັນນີ້? ບໍ່ໄດ້ໄປໃສແລ້ວ ໜາວ. ໜາວບໍ່? ໂດຍ. ມາແຕ່ໃສຫະ? ມາແຕ່ບຸນ. ມາແຕ່ບຸນ. ໂດຍ. ກິນເຂົ້າກັບຫຍັງມື້ນີ້? ກິນເຂົ້າກັບລູກຊີ້ນໝູກະທະ. ລູກຊີ້ນ? ໂດຍ. ວ່າໃສລູກຊີ້ນນະ? ອັນຊື້ຂາຍມັນ ແລ້ວກະຊື້ໝູກະທະມາເຮັດລູກຊີ້ນ ກັບກຸ້ງ ກັບປາໝຶກ. ເນາະ ຄັກດີ ກັບກຸ້ງປາໝຶກບໍ່? ໃຜໄປຊື້? ໂດຍ. ໄປຂາຍມັນ ແລ້ວກະຊື້ສົ່ງພໍ່ ອັນວ່ານຸ່ງບໍ່ພໍດີ ພ້ອມຊື້ຂອງກິນມາບັດນີ້. ອີຫຼ້າໄດ້ຫຍັງຊະບາດນີ້? ໄດ້ໝູກະທະ. ແມ່ນບໍ່ນໍນີ້ເນາະ? ໂດຍ. ຄືປ້າໃຫ້ພໍ່ໄປປັ່ນມັນຜູ້ດຽວມື້ນີ້? ອັນວ່າບຸນມື້ນີ້ນະ. ບຸນບໍ່? ໂດຍ. ບຸນເຮືອນໃຜ ຄືບຸນເອື້ອຍແທ້? ເອົ້າ ບຸນເຮືອນ ອັນວ່າອີຄຳມະນີ. ໝູຫຼາຍບໍ່? ໝູຫຼາຍຫຼາຍ. ແມ່ເພັງ ໄດ້ໝູໃໝ່. ບໍ່ໄດ້ເວົ້າອີໄຫຼບໍ່? ເວົ້າດີຫຼາຍຫັ້ນດະ ນະ. ຊັກເຄື່ອງບໍ່ໄດ້ ຕົບເຄື່ອງຊ່ອຍແມ່ບໍ່ລະ? ບໍ່ຕົບຊ້ຳ? ບໍ່ໄດ້ຕົບ. ໂອ້ ນີ້ວ່າຕົບເຄື່ອງຊ່ອຍແມ່ນະ. ແມ່ບໍ່ໄດ້ຕົບ. ແມ່ຕົບຜູ້ດຽວ? ໂດຍ. ໂອ້ ລາວບໍ່ຮ້າຍບໍ່? ໄປໃສອາລຸນນະ? ອາລຸນຢູ່ພຸ້ນ. ລຸນເຮັດຫຍັງນະ? ອາລຸນເຮັດອັນນະ ວ່າວທູໆເດ້. ໂອ້ ເນາະ. ຈັກລ້າງຖ້ວຍແລ້ວມື້ນີ້. ຮະ? ລ້າງຖ້ວຍແລ້ວມື້ນີ້. ລ້າງຖ້ວຍບໍ່? ໂດຍ. ໂອ້ ໃຜລ້າງຖ້ວຍນະ? ເຮົານີ້ ນະ. ໂດຍ. ລ້າງຖ້ວຍກໍເປັນບໍ່? ໂດຍ. ລ້າງຖ້ວຍ ແລ້ວກໍແມ່ກໍຕົບເຄື່ອງບໍ່? ໂດຍ. ໂດຍ ພີ່ນ້ອງເນາະ ເພິ່ນກໍລ້າງຖ້ວຍເພິ່ນວ່າເນາະ. ໂອ້ ຊ່ອຍແມ່ເກັ່ງແລ້ວເຈົ້ານີ້ເນາະ. ຊ່ອຍແມ່ເກັ່ງແລ້ວ ໃຫຍ່ແລ້ວ. ໃຫຍ່ແລ້ວ? ໃຫຍ່ແລ້ວ. ເປັນສາວແລ້ວບໍ່ນີ້? ເປັນສາວແລ້ວ. ຄືແຂ້ວບໍ່ມີຊະ? ແຂ້ວບໍ່ປົ່ງ. ແຂ້ວບໍ່ປົ່ງ. ໂດຍ. ໄປໃສເບິດແຂ້ວນະ? ແຂ້ວອັນນະ ອັນມັນກຸດຕຸນແລ້ວກະມັນບໍ່ໄດ້ ມັນບໍ່ໄດ້ຂາດແລ້ວກະມັນກະບຸດອອກສອງເດ້ງ. ສອງເດ້ງພຸ້ນ? ໂດຍ. ສອງເດ້ງເລີຍເດ້. ໃຜລະມາ? ອີແມ່. ແມ່ມາໃສ? ວ່າຢາກໄປທ່ຽວ ບໍ່ໄດ້ໄປທ່ຽວຈັກມື້. ໄປທ່ຽວໃສ? ໄປທ່ຽວໃສ? ໄປທ່ຽວນ້ຳຕົກ. ໄປທ່ຽວນ້ຳຕົກໃສ? ທ່ຽວນ້ຳຕົກອັນນັ້ນ ນັ້ນໄປຫັ້ນເດ້. ໄກບໍ່ໄກເນາະ ທ່ຽວຮິມຂອງໄດ້ຢູ່ ໄປທ່ຽວຮິມຂອງ. ປະ ໄປທ່ຽວຮິມຂອງ. ໄປທ່ຽວຮິມຂອງລະມີເງິນມາໃຫ້ພໍ່ໄວ້ພາໄປທ່ຽວ. ຂາຍມັນ ເງິນຂາຍມັນເດ້. ເອົ້າ ຂາຍມັນເອົາໄວ້ພໍ່ໄປຖ່າຍຄລິບມື້ອື່ນເດ້ ພໍ່ຂຶ້ນໄປນອນພຸ້ນເດ້ມື້ອື່ນນີ້. ເງິນເທົ່າໃດ? ນອນສອງມື້ສາມມື້ພຸ້ນແຫຼະບາດນີ້. ມື້ອື່ນຂຶ້ນໄປນະຄອນ ນອນຊ່ຳນີ້. ກັບລົງມາພຸ້ນເດີ ຊິພາໄປທ່ຽວເນາະ ໄປທ່ຽວສວນມັນພຸ້ນເດີ ເຈົ້າ ສວນມັນແລ້ວ. ເບິ່ງແດ່ ເບິ່ງລະ. ອໍ ຫຍັງນະ? ອັນນີ້ກໍມືຂາດ. ມືນີ້ ໂອ້ຍ ອ້າງມືວ່າໄປກົນມັນ ນີ້ອ້າງມືບໍ່ນີ້? ໂອ້ຍ ລູກສາວພໍ່ ອັນເນາະ ງັດມັນຕົນ ອັນນະ ຄຸນ ຄຸນ ຄຸນ. ໂອ້ ເຈົ້າເອີຍ ຕາມຫາທົ່ວໂຄກເລີຍ. ສົງໄສຈະໄປຢູ່ເຂດບ້ານສະໜູນພຸ້ນ. ໄປຢູ່ນຳເຂົາທາງໄຮ່ທາງສວນ ແຕ່ວ່າຄົນບໍ່ໄດ້ເປັນຫຍັງເນາະ ຄົນເນາະ. ບໍ່ມີໃຜເຮັດໃສ່ເພິ່ນດອກເນາະ. ໂດຍ ພີ່ນ້ອງເນາະ ເອົາ ກາບສະບາຍດີ ສະບາຍດີ ແລະ ສະຫວັດດີເດີພໍ່ແມ່ພີ່ນ້ອງ ພົບພໍ້ກັນຢູ່ເຮືອນມື້ນີ້ ພີ່ນ້ອງ ທາງບ່າວເຜີຍກະ ຫຼັງຈາກກັບມາແຕ່ປັ່ນມັນ ພີ່ນ້ອງເນາະ ປັ່ນມັນແລ້ວກະອາບນ້ຳອາບໃນ ແລ້ວກະມາເຫັນຄລິບ ພີ່ນ້ອງເນາະ ເຫັນຄລິບທີ່ວ່າທາງບ່າວຫຼ້າເພິ່ນ ຫຼືວ່າທາງບ່າວສັນຍາເນາະ ກະຫຼາຍໆຄົນຢູ່ ພີ່ນ້ອງເອີຍເນາະ ກະຖືວ່າຕອນນີ້ກຳລັງອອກຕາມຫານ້ອງເວີຍ ພີ່ນ້ອງເອີຍເນາະ. ສະຫຼຸບແລ້ວກະຄືວ່າບຸນເຜີຍເວົ້າແຫຼະ ພີ່ນ້ອງເອີຍເນາະ ຜູ້ນັ້ນກະເຫັນ ຜູ້ນີ້ກະເຫັນ ເຫັນ ແຕ່ວ່າຍັງບໍ່ເຈີໂຕນ້ອງເພິ່ນ ພີ່ນ້ອງເອີຍເນາະ. ຕອນນີ້ກຳລັງອອກຕາມຫາກັນຢ່າງວ້າວຸ້ນເລີຍ ພີ່ນ້ອງເອີຍເນາະ. ທາງບ່າວເຜີຍກໍໄດ້ເບິ່ງຄລິບທາງບ່າວຫຼ້າເພິ່ນແດ່ ແລ້ວກໍບ່າວສັນຍາ ຕອນນີ້ກຳລັງຫາຢູ່ ພີ່ນ້ອງເອີຍເນາະ. ຕາມຫາຊາວບ້ານກໍຖືວ່າວ້າວຸ້ນເລີຍແຫຼະ ພີ່ນ້ອງເອີຍເນາະ. ບໍ່ຮູ້ວ່ານ້ອງເພິ່ນໄປໃສເນາະ ວ່າໄປກ້ານຄຽດກໍຄືຫຍັງຄືບໍ່ມາເນາະ ວ່າໄປຕິດຈັກຈອກຈັນກໍຄືບໍ່ມາຫັ້ນນະ. ນັ້ນແຫຼະ ພີ່ນ້ອງເອີຍເນາະ ນ້ອງເພິ່ນກໍຍັງບໍ່ເຫັນ ພີ່ນ້ອງເອີຍເນາະ. ເອົາ ມື້ອື່ນເຮົາຈະຂຶ້ນໄປຫາຕາມນຳກັນ ພີ່ນ້ອງ ຖ້ານ້ອງເພິ່ນບໍ່ເຫັນເນາະ ກໍຕິດຕາມເບິ່ງຄລິບທາງເຂົາບ່າວຫຼ້າບ່າວພອນຢູ່ ເພິ່ນ ບ່າວສັນຍາຢູ່ ເພາະວ່າເພິ່ນຢູ່ພຸ້ນ ພີ່ນ້ອງເອີຍເນາະ. ແຕ່ວ່າພອນນີ້ເພິ່ນລົງມາຫາກໍຂຶ້ນໄປເຊົ້ານີ້ເນາະ ເພາະວ່າບ່າວເຜີຍໄປຂາຍມັນນະ ພໍ້ເພິ່ນຢູ່ ບ່າວພອນເນາະ. ແຕ່ວ່າທາງບ່າວຫຼ້າກັບບ່າວສັນຍາເພິ່ນນະຍັງຢູ່ພຸ້ນ ບໍ່ໄດ້ລົງມາແຕ່ມື້ຄືນວານນີ້ ພີ່ນ້ອງເອີຍເນາະ. ຍັງຫານ້ອງເພິ່ນເບິດຄືນວ່າຊັ້ນເນາະ. ນີ້ເຫັນຄລິບທາງບ່າວຫຼ້າເພິ່ນຕາມຫາ ຖາມຫາ ກໍຖືວ່າຖາມຫາຫຼາຍຄົນເນາະ ຖາມຫານ້ອງເພິ່ນແຫຼະ ບ້ານນັ້ນ ຖາມຫາທັງຄົນທັງບ້ານເລີຍ. ອໍ ໂດຍ ອັນເພິ່ນເປັນຈັ່ງໃດ ເພິ່ນບໍ່ຢາກໃຫ້ຄວາມຊ່ວຍເຫຼືອບໍ່ ຫຼືແນວໃດເນາະ? ເລື່ອງຄົນ ຢາກໃຫ້ຊ່ວຍເຫຼືອຄືກັນ ແຕ່ວ່າມື້ນັ້ນເຂົາວ່າເຮົາສົງສານແລ້ວ ສົງສານເຂົາຫາຍນາ ເຮົາວ່າເຂົາຫາຍບ້ານນະລົງ ໂດຍ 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 ວ່າເຮົາເອົາໄປສົ່ງ ໂດຍ ໂດຍ ຈັກເຮົາແລ້ວ ເອົາໄປສົ່ງວັດນະ. ເຈົ້າ ເຈົ້າ ແລ້ວບໍ່ຮູ້ວ່າເຫດໃດເນາະ ເພິ່ນຈັ່ງອອກມາ 4 ໂມງກັນເນາະ. ຈັກ ມັນເຄີຍໄປແບບນັ້ນຕະຫຼອດມາ ມັນຍັງຫິວເຂົ້າ ເຄີຍໄປ ເນາະ ພີ່ນ້ອງເນາະ. ອ່ະ ດຽວເລືອກກ່ອນ. ໃຊ່ລະ ບໍ່ມີສັນຍານນຳຈັກ ເປັນໄງ? ມື້ວານເຫັນວ່າເພິ່ນ ສັນຍານບໍ່ຄ່ອຍດີປານໃດ ພີ່ນ້ອງເອີຍເນາະ. ມື້ວານ ເອົ້າ ເລືອກໄປທາງໃດລະວະ ໂທລະສັບນີ້ນະ ສັບເຄື່ອງນີ້ມັນຢາກຊ້າແດ່ໜ້ອຍໜຶ່ງເນາະ ພີ່ນ້ອງເອີຍ. ຈັກເປັນ ອ້າວ ພີ່ນ້ອງເອີຍເນາະ ຕໍ່ກັນອີກ ພີ່ນ້ອງເອີຍເນາະ. ມື້ກີ້ນີ້ກະເນັດໂທລະສັບເຄື່ອງຂອງທາງແມ່ອະລຸນເພິ່ນເບິດ ພີ່ນ້ອງເອີຍເນາະ. ໂອເຄເນາະ ຂອບໃຈເດີອ້າຍເດີ ຂອບໃຈ ຂອບໃຈ ເບິ່ງແຍງກັນເດີ 069 ກຳລັງໃຫ້ເບີຊາວບ້ານເນາະ ພີ່ນ້ອງເນາະ. ຜູ້ໃດພົບເຫັນກະແມ່ນທາງບ່າວຫຼ້າເພິ່ນເອົາເບີໃຫ້ ກະໃຫ້ຕິດຕໍ່ ເຫັນຕົວນ້ອງ ກຳລັງຕິດຕາມຫາຢູ່ ພີ່ນ້ອງເອີຍເນາະ. ມັນໄປແຖວນີ້ ຢູ່ໃນເຊ ຢູ່ ຄັນມັນບໍ່ໄດ້ເຂົ້າ ມັນຢູ່ແຖວໂຄກ. ອໍ ໂອເຄ ມີສອງຢ່າງເນາະ ພີ່ນ້ອງເນາະ ແຕ່ວ່າບໍ່ເປັນຫຍັງເນາະ ຄົນເນາະ ປອດໄພເນາະ ຄົນອັນນີ້ບໍ່ໄດ້ນັກເນາະ ສ່ວນຫຼາຍເພິ່ນຊິຢູ່ແບບຊີ້ເນາະ ເພິ່ນບໍ່ເປັນຫຍັງດອກເນາະ ກະວ່າເພິ່ນເຄີຍຢູ່ເນາະ ໄປແຖວນັ້ນແຫຼະ. ໂດຍ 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 ບໍ່ມີໃຜເຮັດໃຜຫຍັງໃຫ້ເພິ່ນດອກເນາະ. ຊາວບ້ານເພິ່ນກໍຍັງບໍ່ໝັ້ນໃຈເນາະ ພີ່ນ້ອງເນາະ ວ່າຊິ ປອດໄພ ວ່າບາງຄົນ ກໍປອດໄພບໍ່ປອດໄພກໍເຮົາກໍບໍ່ຮູ້ໄດ້ເນາະ ພີ່ນ້ອງເນາະ. ໃຜຈະໄປກ້າຂ້າເພິ່ນທັງຄົນເນາະ ເປັນໄປບໍ່ໄດ້ດອກ ພີ່ນ້ອງເອີຍ ເພາະວ່າເພິ່ນເຄີຍຢູ່ຕົວນີ້ເປັນປີ 2 ປີ 3 ປີທີ່ຜ່ານມາເນາະ ໃນໂຄກ ເນາະ ພີ່ນ້ອງ. ແຕ່ວ່າແປກຄືກັນ ຖາມຫຼາຍຄົນຢູ່ເດ້ ພີ່ນ້ອງເນາະ. ເພິ່ນຢ້ານຫຍັງຄືບໍ່ເມືອເນາະ ເຮົາ ຮົາກໍມີເຂົ້າມີນ້ຳມີຫຍັງມາໃຫ້ເພິ່ນເບິດເລີຍເດ້. ພີ່ນ້ອງເອີຍ ຄົນເຄີຍໄປບໍ່? ມັນຢູ່ບໍ່ໄດ້ເນາະ ເພາະທາງເຮົານີ້ກໍມີເຂົ້າມີຫຍັງ ມີນ້ຳ ມີເຄື່ອງຂອງ. ເອົາ ອັນນີ້ຕອນເພິ່ນເຂົ້າຫາ ຕາມຖາມຫາຊາວບ້ານ ນຳຊາວບ້ານເນາະ ຖາມຜູ້ນັ້ນກໍວ່າເຫັນ ຜູ້ນີ້ກໍວ່າເຫັນ ເຫັນເນາະ ພີ່ນ້ອງເນາະ. ດຽວ ອັນນີ້ຄືຕອນເພິ່ນອອກໄປເມື່ອກີ້ນີ້ ພີ່ນ້ອງເນາະ. ຫາກິນເນາະ ສະບາຍດີ. ນີ້ ຕອນນີ້ເພິ່ນຂີ່ລົດອອກຕາມຫາ ພີ່ນ້ອງເນາະ. ນີ້ ມາຄລິບນີ້ເພິ່ນກຳລັງພາກັນຂີ່ລົດບຸກປ່າບຸກດົງ ພີ່ນ້ອງເນາະ ອອກຕາມຫານ້ອງເພິ່ນ ທັງບ່າວສັນຍາແດ່ ແລ້ວກໍບ່າວຫຼ້າແດ່ ແລ້ວກໍບ່າວພອນ ຂຶ້ນໄປນຳກັນ. ທາງນີ້ກໍພາກັນຄືຊິຕາມຫານ້ອງເພິ່ນແຫຼະ ພີ່ນ້ອງເນາະ. ຖ້າບໍ່ເຫັນມື້ອື່ນ ທາງບ່າວບຸນເຜີຍກັບບ່າວແສງກໍຊິຂຶ້ນໄປຕາມຫາຄືກັນລະ ພີ່ນ້ອງເອີຍ. ເພິ່ນພາກັນຂີ່ລົດຫານ້ອງເພິ່ນເນາະ. ເບິ່ງນຳກັນພີ່ນ້ອງເນາະ. ຍັງຕາມຫາກັນຢູ່ເດ້ພີ່ນ້ອງເນາະ. ເພາະວ່າມື້ນີ້ຊິເອົາພາພີ່ນ້ອງໄປຊື້ໂທລະສັບ ເຂົາເຮັດອັນບອກເຮົາແດ່ເດີ ຫຼືວ່າໃຫ້ເຈົ້າເອົາມາ ໄປສົ່ງແດ່ເດີ ເພາະເຮົາຊິຊ່ອຍເຫຼືອເພິ່ນ ແລ້ວຊິຊື້ໂທລະສັບອີ່ຫຍັງໃຫ້ເພິ່ນເດີ. ຊື້ໂທລະສັບໃຫ້ນ້ອງທາງບ່າວຫຼ້າເນາະ. ສະຫາຍໂຕມັນນະ. ເຂົາວ່າມື້ແລງບໍ່ ຫຼືວ່າແນວໃດ? ອັນນ່າ ແຕ່ໂທຫາເຮົານີ້ເດີ ດຽວໃຫ້ຈົດເບີໄວ້ໃຫ້ເດີ. ດຽວກໍຊິຈົດເບີໄວ້. ແຈ້ງເບີທຸກຄົນນະພີ່ນ້ອງເນາະ. ເບິ່ງນຳກັນພີ່ນ້ອງເອີຍ. ເພິ່ນກຳລັງພາກັນອອກຕາມຫາກັນຢ່າງແບບວ້າວຸ້ນເລີຍນະພີ່ນ້ອງເນາະ. ພໍ້ຜູ້ໃດກໍເອົາເບີໃຫ້ທຸກຄົນຕອນນີ້. ພີ່ນ້ອງເນາະ ລົດຈັກນະຊິໄປໄດ້ງ່າຍພີ່ນ້ອງເນາະ ແຕ່ວ່າລົດໃຫຍ່ນະໄປບໍ່ໄດ້ດອກພີ່ນ້ອງ. ອັນນີ້ ເຫັນລາວວ່າຕັດໄມ້ກໍຖາມລາວຢູ່ນີ້. ເຮົາຢາກຕາມຫາເພິ່ນ ຢາກຊ່ວຍເຫຼືອເພິ່ນ ກໍໄດ້ຊື້ໂທລະສັບໃຫ້ເພິ່ນ. ຖ້າເຫັນແລ້ວບອກໃຫ້ເດີ. ດຽວໃຫ້ ຈະມີໂທລະສັບບໍ່? ເຮົາຈະເອົາເບີໃຫ້. ເດີ ມີເນາະ. ເອົາ ດຽວເຮົາຈະເອົາເບີໂທລະສັບໃຫ້ເພິ່ນເດີເນາະ. 020 9 ຖາມຫາກັນ. ເຮົາກັບເຂົ້າໄປຫາຢູ່ລຸມຕໍ່ເນາະ. ສະບາຍດີ ສະບາຍດີ. ເຮົາຈະໄປສຳພາດນ້ອງນ້ອຍ ວານນີ້ເປັນຈັ່ງໃດລະ? ຟັງເພິ່ນເວົ້າ ອ້າຍຟັງແດ່ ເພິ່ນເປັນຈັ່ງໃດເພິ່ນ? ເອົ້າ ກິນເຂົ້າກັບຫຍັງ? ເອົ້າ ສະບາຍດີ ສະບາຍດີ. ອັນນີ້ນ້ຳປາທີ່ໄປຫາສາມາ. ສະບາຍດີ. ໂດຍ ເພິ່ນວ່າຜູ້ນ້ອຍນີ້ບໍ່ເຫັນເພິ່ນວ່າເນາະ. ໄປເຈີອ້າຍນະຢູ່ໃສ? ໄອ້ເບີຍນະ ໄປທາງ ບ້ານສະໜູນ. ໄປກັບ ມາບ້ານລຸງໂຈຍ ຫຼາຍບໍ່? ເພິ່ນວ່າແມ່ນ ໝໍນ້ອຍນີ້ວ່າ ເພິ່ນມາບ້ານສະໜູນໄຊເນາະ ບ້ານນ້ອງສາຍຝົນນັ້ນແຫຼະ. ປັນປາກັນວ່າຈະໄປ. ເພິ່ນວ່າເພິ່ນຊິໄປນອນໃສ? ນ້ອງເພິ່ນກຳລັງກິນເຂົ້າຢູ່. ໂດຍ ເອົ້າ ພີ່ນ້ອງເອີຍ. ເອົາ ຕອນນີ້ກຳລັງຊຸນລະມຸນພີ່ນ້ອງເອີຍເນາະ ທາງນັ້ນກໍໄດ້ອອກຕາມຫານ້ອງເວີຍ. ຜູ້ນ້ອຍນີ້ວ່າອອກມາເຫັນຢູ່ທາງບ້ານສະໜູນໄຊວ່າຊັ້ນເນາະ ຈັກຊິເຫັນຢູ່ທາງໃດພີ່ນ້ອງເອີຍເນາະ. ເພິ່ນເວົ້າກັບເຈົ້າ ເພິ່ນຊິໄປໃສລະ? ສະໜູນບໍ? ຄືວ່າເນາະພີ່ນ້ອງເອີຍ ໂຄກມັນກວ້າງມັນໄກ. ເຂົາໄປນຳເດ້ ຂ້ອຍວ່ານະ. ຂ້ອຍວ່າ ແລ້ວເພິ່ນວ່າຈັ່ງໃດບັດນີ້? ແລ້ວເພິ່ນວ່າຈັ່ງໃດບັດນີ້? ມັນຢູ່ ວ່າໄປຈັ່ງໃດ ເຂົາໄປນຳກໍຍາກນະ ໄປຢູ່ທາງນະ. ອັນນີ້ໄປສາຍນີ້ ມັນກໍບໍ່ໄດ້ເດ້. ແນວນັ້ນຂ້ອຍວ່ານະ. ແມ່ນໆໆ. ມັນຈັ່ງວ່າມັນຍາກ ເຂົາໄປນຳມັນຍາກແບບນີ້ແຫຼະ. ໄປ ມັນອອກໄປທາງນີ້ ຕີນບ້ານສະໜູນ. ທີ່ວ່າເພິ່ນເວົ້ານະ ເຫັນນັ້ນອອກ ເຫັນທາງນ້ອງເພິ່ນນັ້ນ ອອກມາ ໂອເຄ ເຂົ້າມາທາງບ້ານສະໜູນໄຊວ່າຊັ້ນເນາະ. ດຽວເຮົາຈະພາກັນໄປຕາມຕໍ່ເນາະ. ຍັງໄປຕາມກັນຕໍ່ຢູ່ເດ້ພີ່ນ້ອງເນາະ. ອໍ ແລ້ວກໍ ເອົ້າ ພີ່ນ້ອງເອີຍ ຂ່າວຄາວກັນແບບນີ້ແຫຼະເນາະ ຈັກຊິວ່າຈັ່ງໃດ. ເອົາ ກໍຖືວ່າຕອນນີ້ກຳລັງຊຸນລະມຸນທັງບ້ານເລີຍແຫຼະພີ່ນ້ອງເນາະ. ຂອບເຂດນັ້ນເນາະພີ່ນ້ອງເນາະ ຂອບເຂດທີ່ວ່ານ້ອງເພິ່ນຢູ່ຫັ້ນແຫຼະ ກຳລັງຕິດຕາມ ທາງບ່າວຫຼ້າ ບ່າວສັນຍາກໍໄປຫາຫຼາຍໝ່ອງຫຼາຍບ່ອນທີ່ວ່ານ້ອງເພິ່ນພັກເພິ່ນເຊົາ ເພິ່ນຢູ່ຫັ້ນແຫຼະພີ່ນ້ອງເອີຍເນາະ. ເພິ່ນໄດ້ໄປຮອດຖ້ຳພຸ້ນບໍ່ຈັກພີ່ນ້ອງເອີຍເນາະ. ໄດ້ເຫັນໃນຄລິບກີ້ນີ້ນະ ທາງນ້ອງເພິ່ນເວົ້ານະ ວ່ານ້ອງເພິ່ນນະ ເຂົ້າມາທາງບ້ານສະໜູນໄຊ ຫຼືວ່າບ້ານລຸງຈຸຍພີ່ນ້ອງເອີຍເນາະ. ເອົາ ຖ້າວ່າທາງເຂົ້າມາທາງບ້ານພີ້ ທາງລຸງຈຸຍອາດຊິຮູ້ ອາດຊິເຫັນພີ່ນ້ອງເອີຍເນາະ. ຖ້າເຫັນກະ ເພິ່ນກະຊິມາພັກນຳລຸງຈຸຍຫັ້ນແຫຼະພີ່ນ້ອງເນາະ ເພາະວ່ານ້ອງເພິ່ນຢາກມາຢູ່ພີ້ຢູ່ແລ້ວເນາະ ຢາກມາຢູ່ນຳນ້ອງສາຍຝົນ ຢາກມາຢູ່ກັບລຸງຈຸຍພີ່ນ້ອງເອີຍເນາະ. ຕາມຫາກັນ ຖືວ່າແບບດຸເດືອດຫັ້ນນະພີ່ນ້ອງເອີຍເນາະ. ເອົາ ພີ່ນ້ອງເອີຍເນາະ ກໍຖືວ່າໄດ້ ມື້ອື່ນເຮົາກໍຊິຂຶ້ນໄປຄືເກົ່າພີ່ນ້ອງເອີຍເນາະ. ຂຶ້ນໄປເຮືອນນ້ອງສາຍຝົນ ແລ້ວກໍກັບລຸງໂຈຍ ກໍຖືວ່າຊິໄປຕາມຫານ້ອງເວີຍນຳກັນພີ່ນ້ອງເນາະ ຖ້າບໍ່ເຫັນເນາະ. ຖ້າວ່າເຫັນແລ້ວກໍດີພີ່ນ້ອງເອີຍເນາະ FC ກໍທັງເປັນຫ່ວງເນາະ ຢ້ານນ້ອງເພິ່ນອົດເຂົ້າອົດນ້ຳ ຫຼືວ່າໜີໄປແບບໃດ ຢ້ານທາງທີມງານຢູທູບເບີບໍ່ເນາະ ຫຼືວ່າຢ້ານແບບມີຊາວບ້ານເນາະ ເຫັນທີມງານຊ່ວຍເຫຼືອເຂົ້າໄປເອົາຂອງແນວນັ້ນແນວນີ້ໃຫ້ເນາະ ແລ້ວກໍໄປເວົ້າວ່າ ເອີ ເພິ່ນຊິມາເຮັດແນວບໍ່ດີຈັ່ງຊັ້ນ ມັນບໍ່ແມ່ນເດ້ພີ່ນ້ອງ ເຮົາໄປຊ່ວຍເຫຼືອເນາະ. ຢ້ານຊາວບ້ານໄປເປົ່າຫູເພິ່ນ ຫຼືເວົ້າຈັ່ງຊີ້ຈັ່ງຊັ້ນ ແລ້ວກໍເດັກນ້ອຍເນາະພີ່ນ້ອງເອີຍ ເພິ່ນກໍຢາກມີຜູ້ມາເວົ້າຊີ້ຊັ້ນ ເພິ່ນກໍຢ້ານແຫຼະເນາະພີ່ນ້ອງເນາະ. ເພິ່ນວ່າມີຄົນ ເປັນຄົນທີ່ວ່າເຄີຍໄປລັກແງະເຂົ້ານ້ຳເຂົາເຈົ້າກິນຫັ້ນນະພີ່ນ້ອງເນາະ ຍ້ອນຄວາມຢາກຄວາມຫິວພີ່ນ້ອງເນາະ. ເອົາ ກະນີ້ກະບໍ່ວ່າເພິ່ນ ນ້ອງເພິ່ນກະເປັນກຳພ້າກຳພອຍເນາະ ພໍ່ແມ່ກະບໍ່ມີ ຍາດຕິພີ່ນ້ອງກະບໍ່ມີພີ່ນ້ອງເນາະ. ເອົາ ກະຖືວ່າມື້ອື່ນພີ່ນ້ອງເນາະ ກະຊິຮູ້ຄວາມຈິງວ່າເຫັນຫຼືບໍ່ເຫັນພີ່ນ້ອງເນາະ. ຕອນນີ້ເພິ່ນກຳລັງພາກັນຫາແບບທຸກທິດທຸກທາງແຫຼະ ບ່ອນທີ່ວ່ານ້ອງເພິ່ນພັກເຊົາຫັ້ນນະພີ່ນ້ອງເນາະ. ດຽວທາງບ່າວເຜີຍກໍຕິດຕາມທາງຢູທູບຢູ່ເນາະ ທາງບ່າວຫຼ້າ ແລ້ວກໍບ່າວພອນເພິ່ນຂຶ້ນໄປ ແລ້ວກໍທາງບ່າວສັນຍາເນາະ. ຖືວ່າຊ່ວງນີ້ນະ ທາງບ່າວເຜີຍກັບບ່າວແສນລົງມາ ມື້ອື່ນຊິກັບຂຶ້ນໄປພີ່ນ້ອງເນາະ. ຖືວ່າລົງມາເຄຍວຽກທາງນີ້ກ່ອນ. ກະຈັ່ງໃດກໍຂໍໃຫ້ນ້ອງເພິ່ນກັບມາເດີເນາະພີ່ນ້ອງເນາະ. ກັບມາ ມາຢູ່ເຮືອນລຸງໂຈຍແຮ່ງດີພີ່ນ້ອງເອີຍເນາະ. ມາຢູ່ເຮືອນລຸງໂຈຍກໍແຮ່ງດີເນາະ ມາພັກມາເຊົາຢູ່ພີ້. ຍັງໄຄແຕ່ວ່າເພິ່ນຊິໄປພັກຢູ່ຫັ້ນນະ ມັນຢູ່ປ່າຢູ່ດົງເດ້ ຫ້ອງນ້ຳໃນກໍບໍ່ມີເນາະ. ໄດ້ຍິນທາງບ່າວຫຼ້າເພິ່ນເວົ້າກີ້ນີ້ວ່າຊິຊື້ໂທລະສັບໃຫ້ນ້ອງເພິ່ນວ່າຊັ້ນເນາະ. ຊື້ໂທລະສັບໃຫ້ນ້ອງເພິ່ນນີ້ ຈັກຊິວ່າໃດໆເນາະພີ່ນ້ອງເນາະ. ແລ້ວກໍຍິນທາງຄລິບທາງບ່າວສັນຍາວ່າຊິເລີ່ມປຸກກະທ່ອມໃຫ້ນ້ອງເພິ່ນເລີຍ. ຊິເລີ່ມປຸກກະທ່ອມນີ້ຍັງບໍ່ເຫັນໂຕນ້ອງເພິ່ນຢູ່ພີ່ນ້ອງເອີຍເນາະ. ຍັງບໍ່ພາວເຮັດກໍໄດ້ເນາະ ເພາະວ່າໃຫ້ນ້ອງເພິ່ນມາຢູ່ເປັນ ເຮັດໂຕນ້ອງເພິ່ນກ່ອນເນາະ. ຖືວ່າແຍກຍ້າຍກັນຕາມຫາແບບເມື່ອຍເຕີບພຸ້ນແຫຼະພີ່ນ້ອງເອີຍເນາະ. ຖ້າເຫັນໃນຄລິບນີ້ ເຫັນຜູ້ນັ້ນກໍຖາມ ເຫັນຜູ້ນີ້ກໍຖາມ ມີແຕ່ວ່າຊີ້ໄປທາງນັ້ນ ມີແຕ່ເຫັນທາງນັ້ນທາງນີ້ເນາະ. ເອົາ ກໍຖືວ່າຖ້າເຫັນແລ້ວ ທາງບ່າວເຜີຍກໍຊິມາແຈ້ງ FC ພໍ່ແມ່ພີ່ນ້ອງເນາະ ຫຼືວ່າຖ້າລຸ້ນນຳກັນມື້ອື່ນພີ່ນ້ອງເນາະ ວ່າຊິເຫັນນ້ອງເພິ່ນບໍ່ເນາະ. ຈັ່ງໃດກໍເປັນຫ່ວງນ້ອງເພິ່ນຫັ້ນນະພີ່ນ້ອງເນາະ. ຈັກຊິເປັນຈັ່ງໃດ ຕິດຕາມທາງບ່າວຫຼ້າພີ່ນ້ອງເນາະ. ຕອນນີ້ບ່າວຫຼ້າກຳລັງ ຊົນລະມຸນຫາຢູ່ເນາະ. ນັ້ນແຫຼະ ເພິ່ນວ່າ ໃຜກໍວ່າ ທາງບ່າວຫຼ້າເພິ່ນກໍວ່າ ອອກເວົ້າວ່າເຫັນແລ້ວເນາະ ເຫັນໃນຄລິບເພິ່ນວ່າອອກມາເຫັນແລ້ວ ເຫັນນ້ອງເພິ່ນແລ້ວ ວ່າພັກຢູ່ເຮືອນນັ້ນເຮືອນນີ້ ກໍສະຫຼຸບແລ້ວກໍຈັກເຫັນບໍ່ເຫັນພີ່ນ້ອງເນາະ. ຕອນນີ້ກໍຍັງຫາກັນຢູ່ ເອົາ ກໍໃຫ້ພໍ່ແມ່ພີ່ນ້ອງ FC ຝາກຕິດຕາມເບິ່ງນຳກັນພີ່ນ້ອງເນາະ ວ່ານ້ອງເຫວີຍເພິ່ນຊິກັບມາບ່ອນທີ່ວ່າເພິ່ນພັກເຊົາໃນເຄືອນັ້ນບໍ່ເນາະ ຫຼືວ່າເພິ່ນຊິມານຳນ້ອງສາຍຝົນບໍ່ເນາະ. ຖ້າມາຢູ່ນຳນ້ອງສາຍຝົນຕັ້ງແຕ່ແລກ ກໍຄືຊິບໍ່ເກີດເຫດການນີ້ຂຶ້ນດອກພີ່ນ້ອງເອີຍເນາະ. ຊິບໍ່ເກີດ ຖືວ່າບໍ່ເກີດເລີຍແຫຼະ. ແຕ່ມັນມີບັນຫາຂໍ້ດຽວ ຄືທາງນາຍບ້ານເພິ່ນນີ້ບໍ່ເຊັນຍອມຮັບໃຫ້ເທົ່ານັ້ນພີ່ນ້ອງເນາະ. ຄືເຮົາຄຸຍກັນນະ ຄຸຍກັນນະ ມີແຕ່ຄຸຍກັບໂທລະສັບພີ່ນ້ອງເນາະ ບໍ່ໄດ້ຄຸຍກັບແບບຊຶ່ງໆໜ້າຫັ້ນນະ. ທາງ FC ຜູ້ໃຫຍ່ເພິ່ນກະບອກວ່າໃຫ້ໄປໂອ້ລົມກັນທາງຕໍ່ໜ້າຕໍ່ຕາໂລດວ່າຊັ້ນເນາະ. ອັນນີ້ເຮົາມີແຕ່ໂທກັນໄປ ແລ້ວກະຈັກແນວໃດພີ່ນ້ອງເນາະ ມີແຕ່ທາງບ່າວຫຼ້າອອກມາຢືນຢັນວ່າເພິ່ນບໍ່ຮັບ ເພິ່ນບໍ່ຮັບເນາະ. ມີແຕ່ທາງບ່າວຫຼ້າເພິ່ນ ທາງນາຍບ້ານມີແຕ່ໂທໄປຫາທາງບ່າວຫຼ້າເນາະ ແລ້ວກໍໂທມາບອກລຸງໂຈຍມື້ນັ້ນ ຕາມທີ່ວ່າເຫດການຫັ້ນນະພີ່ນ້ອງເນາະ. ມື້ນັ້ນນະເພິ່ນໂທມາວ່າ ຄືວ່າເຜີຍອອກໄປຄລິບກ່ອນຫັ້ນແຫຼະພີ່ນ້ອງເອີຍເນາະ. ໂທມາບອກລຸງໂຈຍວ່າ ທີມງານຊ່ວຍເຫຼືອຫັ້ນຢູ່ບ້ານເຈົ້າບໍ່ ວ່າຊັ້ນເນາະ. ອັນນີ້ກໍສົງໄສຢູ່ເດ້ພີ່ນ້ອງເນາະ. ລຸງໂຈຍວ່າຢູ່ນີ້ແລ້ວວ່າຊັ້ນເນາະ. ບໍ່ໃຫ້ເພິ່ນເຂົ້າມາກໍຢ່າວ່າຊັ້ນເນາະ ແບບຄືຫ້າມເຮົາບໍ່ໃຫ້ເຮົາເຂົ້າໄປນະ. ຕອນນີ້ນ້ອງບໍ່ເຫັນວ່າຊັ້ນເນາະ ນ້ອງ ກະແມ່ນຄວາມເພິ່ນຢູ່ພີ່ນ້ອງ ນ້ອງບໍ່ເຫັນ ຕອນນີ້ກໍຍັງບໍ່ເຫັນເລີຍ. ກໍເລີຍບໍ່ໄດ້ພາກັນເຂົ້າໄປພີ່ນ້ອງເອີຍເນາະ. ແລ້ວກໍທາງບ່າວຫຼ້າກໍກັບມາທາງບ້ານລຸງໂຈຍ ຖາມທາງບ່າວຫຼ້າວ່າຈັກນ້ອງເພິ່ນໄປໃສວ່າຊັ້ນເນາະ. ຂ້ອຍກໍນອນຢູ່ນຳກັນ ບໍ່ຊອດຮູ້ເມື່ອວ່ານ້ອງເພິ່ນໄປພີ່ນ້ອງເອີຍເນາະ. ຖືວ່າຫຼາຍໆຊ່ອງກໍລົງຢູ່ພີ່ນ້ອງເນາະ ທາງບ່າວຄຳ ບ່າວຫຍັງ ບ່າວຈິດແດ່ໄປມື້ນັ້ນເນາະ ທາງໝໍແອນໄປກໍບໍ່ເຫັນ ແລ້ວກໍບ່າວຫຼ້າວ່າຊິພາກັນກັບ ກໍບໍ່ໄດ້ກັບເນາະພີ່ນ້ອງເນາະ ກໍພາກັນນອນຢູ່ພຸ້ນ ແລ້ວກໍຫານ້ອງເພິ່ນທັງຄືນ ກັບບ່າວສັນຍາ ມາແຕ່ບ່າວພອນພີ່ນ້ອງເອີຍເນາະ. ກໍວ່າຫາບໍ່ຫາກໍຖືວ່າເພິ່ນຫາກັນແບບສຸດແຕ່ຊິຖາມແຫຼະພີ່ນ້ອງເນາະ. ເອົາ ໂອເຄເນາະພີ່ນ້ອງເນາະ ສຳລັບຄລິບນີ້ເຮົາກໍຮູ້ເລື່ອງລາວຂອງນ້ອງເພິ່ນແລ້ວເນາະ ວ່າຕອນນີ້ກຳລັງຊຸນລະມຸນວ້າວຸ້ນທາງບ້ານຫາກັນຢູ່ພີ່ນ້ອງເນາະ. ດຽວຖ້າພົບຖ້າເຫັນທາງບ່າວເຜີຍຊິມາແຈ້ງ FC ເດີພີ່ນ້ອງເນາະ. ຕິດຕາມເບິ່ງຄລິບຕໍ່ໄປເນາະ. ສຳລັບຄລິບນີ້ ຖ້າຫາກວ່າເວົ້າຜິດພາດປະການໃດກໍກາບຂໍໂທດຂໍອະໄພ FC ພີ່ນ້ອງເບິດສູ່ຜູ້ສູ່ຄົນເດີເນາະ. ພົບພໍ້ກັນມື້ອື່ນ ບ້ານນ້ອງສາຍຝົນກັບລຸງໂຈຍພີ່ນ້ອງເນາະ. ດຽວຈະຂຶ້ນໄປຫານ້ອງເຫວີຍນຳກັນ. ເອົາ ຈັ່ງໃດກໍຂໍໃຫ້ນ້ອງເຫວີຍກັບມາຢ່າງປອດໄພເດີພີ່ນ້ອງເນາະ. ພົບພໍ້ກັນໃໝ່ສຳລັບຄລິບນີ້ ຂໍກ່າວຄຳວ່າສະບາຍດີ ສະບາຍດີພີ່ນ້ອງ ບາຍບາຍ.